ດທ່ອງທ່ຽວຄອງຊາເນາະ ກໍຈະມີແມ່ນ້ຳໄຫຼຜ່ານ. ແຂກທ່ອງທ່ຽວກໍມາຂຶ້ນເຮືອ ແລ້ວກໍລ່ອງຂຶ້ນໄປຖ້ຳເທິງພຸ້ນ. ອັນນີ້ແມ່ນຢູ່ເຂດຄອງຊາ ໃກ້ກັບດົງໂຫຍ. ທຳມະຊາດສວຍງາມ. ຈະມີເຮືອນັກທ່ອງທ່ຽວ ມີບ້ານພັກຢູ່ແຄມນ້ຳ ຕ້ອນຮັບແຂກທ່ອງທ່ຽວ ພັກແຮມຄືນ. ອາກາດເຢັນສະບາຍ. ຖ້າມີເວລາກໍຈະຂີ່ເຮືອຂຶ້ນໄປເທິງເຮືອ ແລ້ວໄປເຂົ້າຖ້ຳ ຖ້ຳຄອງຊາ ກໍຈະເປັນເຂດອະນຸລັກ ເປັນເຂດທ່ອງທ່ຽວທຳມະຊາດ ຄືກັນກັບພູຫີນນ້ຳໜໍ່ຢູ່ລາວ ກໍໄດ້ຮັບການຂຶ້ນທະບຽນເປັນມໍລະດົກໂລກເຊັ່ນກັນ. ຂຶ້ນໄປ ຂຶ້ນໄປເໜືອພຸ້ນ. ສະອອນ. ພວກເຮົາກໍໄດ້ມາພັກຜ່ອນກິນກາເຟຢູ່ຮ້ານແຄມນ້ຳຢູ່ແຫ່ງນີ້ເນາະ. ທົວລົດຈັກໃຫ້ ຈະເອົາລົງຈາກ ມານຳກັນ 10 ຄັນ 15 ຊີວິດ. ໂອ້ ເຢັນມາກເລີຍວະ. ເຮົາກໍໄດ້ມາພັກຜ່ອນ ກິນກາເຟ ດື່ມນ້ຳພັກຜ່ອນ ມີແຮງແລ້ວກໍເດີນທາງຕໍ່ໄປໂຫຍ. ທາງນີ້ກໍພັກຜ່ອນກິນກາເຟກ່ອນ ບໍລິການກາເຟແຄມນ້ຳເລີຍ. ດຽວຈາກຮ້ານກາເຟກໍຈະເປັນແບບມີຂະໜາດຄືເນາະ ກາມ ທີມງານ ກາມ ແກ້ມ ແກ້ມ ໂຄໂຄນັດຄາຟີ ມາກິນກາເຟ ພັກຜ່ອນ ພັກຜ່ອນເຕີມກຳລັງກ່ອນ ແລ້ວຈະຄ່ອຍເດີນທາງຕໍ່ເນາະ. ຂະນະພວກເຮົາໄດ້ມາຮອດແຖວເຂດປົງຢາ ເຂດທ່ອງທ່ຽວນີ້ ກິນກາເຟ ນ້ຳໝາກພ້າວ ພັກຜ່ອນ ລົມເຢັນສະບາຍ. ອັນນີ້ເຮືອນັກທ່ອງທ່ຽວກຳລັງຂຶ້ນໄປເນາະ ຖືວ່າບັນຍາກາດເຢັນດີເນາະ. ເຊິ່ງຜູ້ຂ້າກໍໄດ້ມາຮ່ວມນຳຄະນະເດີນທ່ອງທ່ຽວຊຸດນີ້ເນາະ ຊິໄປໂຫຍ ແລ້ວກໍຊິໄປລົງດານັງພຸ້ນ ຈະມາແວ່ກິນກາເຟຢູ່ນີ້ກ່ອນ ປະມານນີ້ແຫຼະ. ເອົາ ຂໍຈົບໄວ້ນີ້ຊະກ່ອນ.